ສະບາຍດີເນາະ ມາພົບພໍ້ກັນອີກແລ້ວ. ສຳລັບຄລິບນີ້ເປັນຄລິບທີສອງແລ້ວເນາະ ທີ່ວ່າບຸນຍອຍຈະມານຳສະເໜີກ່ຽວກັບການເດີນຄອດຂອງເບສເນາະ. ມື້ນີ້ຈະນຳເອົາບົດຮຽນນີ້ມານຳສະເໜີໃນການເດີນຄອດເບສຢູ່ໃນກຸ່ມຄີໂດມິເນີເນາະ ຫຼື ຄີ CM ນັ້ນເອງເນາະ. ໃນກຸ່ມຄອດນັ້ນ ກ່ອນຈະໄປຮອດກຸ່ມຄອດເນາະ ເຮົາຈະມາເວົ້າເຖິງເລື່ອງການກະກຽມນິ້ວຂອງເຮົາເນາະ, ນິ້ວທີ່ຈະໄປຫຼິ້ນ ໄປລົງກັບສາຍເບສເນາະ. ກັບຂວາມື ເຮົາຈະໃຊ້ສອງນິ້ວ ຫຼື ສາມນິ້ວເນາະ ແລ້ວແຕ່ຄົນຖະໜັດ, ບໍ່ມີນິ້ວດຽວເນາະ. ບາງຄົນກໍຈະຫຼິ້ນແນວນີ້ ມັນຈະບໍ່ທັນເນາະ. ເຮົາໃຊ້ສອງນິ້ວ ດີດແນວນີ້ເນາະ. ເນາະ ເຮົາຈະໃຊ້ສອງນິ້ວນີ້ຫຼິ້ນເປັນສ່ວນໃຫຍ່ເນາະ ສຳລັບເພງແບບລາວໆຂອງເຮົາເນາະ. ນິ້ວນີ້ ນິ້ວເຮົາຈະໄດ້ເຮັດວຽກຫຼາຍ ກໍຈະມີນີ້ ນິ້ວຊີ້ເນາະ ນິ້ວນີ້ ນິ້ວນາງ ນິ້ວກ້ອຍເນາະ ສີ່ນິ້ວນີ້ແຫຼະເນາະ ທີ່ວ່າເຮົາຈະໄດ້ໃຊ້ເປັນສະເຕັບຂອງການໄລ່ແຕ່ລະຫ້ອງຂອງເບສເນາະ. ເນາະ ອັນນັ້ນແມ່ນໃນການໃຊ້ນິ້ວເນາະ. ບາດນີ້ເຮົາຈະມາເວົ້າເຖິງເນາະ ຄີ ຄວາມແຕກຕ່າງຂອງຄອດທີ່ວ່າເປັນຄອດມີເນີເນາະ, ເມເຈີກັບມີເນີ ມັນແຕກຕ່າງກັນແນວໃດເນາະ. ສຳລັບການແຕກຕ່າງຂອງມີເນີເນາະ, ຍົກຕົວຢ່າງເຊັ່ນ ຄອດ CM ກັບຄອດ C ເນາະ, ມັນຈະແຕກຕ່າງຢູ່ໃນຫ້ອງເບສ ເຊິ່ງວ່າມີເນາະ ໜຶ່ງ ອັນນີ້ເປັນຄອດມີເນີເນາະ, ຈະຕີເປັນຈັງຫວະລຳວົງລາວໃຫ້ເບິ່ງເນາະ. ເປັນຄອດມີເນີ ເຮົາຈະຕີໃນຫ້ອງນີ້ເນາະ. ອັນນີ້ແມ່ນຄອດມີເນີເນາະ. ລະຖ້າເປັນເມເຈີເດ ເຮົາຈະຕີຢູ່ໃນຫ້ອງໃດເນາະ? ມັນກໍຄ້າຍໆກັນ ໃກ້ໆກັນເນາະ, ຕ່າງແຕ່ເຄິ່ງເນາະ ເຄິ່ງສຽງ ເຄິ່ງສຽງຂອງໂນ້ດ. ຕົວຢ່າງເຊັ່ນເນາະ C ເນາະ ໂນ້ດ C ເນາະ ໂນ້ດ D ເນາະ ອັນນີ້ແມ່ນຄອດເມເຈີເນາະ ຫຼືວ່າຄອດ C ລ້າໆເນາະ. ຖ້າວ່າເປັນຄອດ CM ເດ ຄອດ CM ເຮົາຍ້າຍນິ້ວນີ້ເນາະ ມາກາຍມາອີກຫ້ອງໜຶ່ງເນາະ. ເນາະ ອັນນັ້ນແມ່ນຄວາມແຕກຕ່າງ ແຕ່ລະຄອດຄ້າຍໆຄືກັນເບິດເນາະ ຄືກັນເບິດໃນແຕ່ລະຄອດ ມັນຈະແຕກຕ່າງກັນໜຶ່ງຄື້ນສຽງເນາະ ຫຼືວ່າໜຶ່ງຫ້ອງເນາະ ຫຼືວ່າເຄິ່ງສຽງເທົ່ານັ້ນ ທີ່ວ່າມັນແຕກຕ່າງກັນໃນລະຫວ່າງຄອດເນາະ. ບັດນີ້ເຮົາຈະມາເວົ້າເລື່ອງເນາະ ຕົວໂນ້ດໃນກຸ່ມຂອງໂດມິເນີ ມີຄອດໃດແດ່ເນາະ? ຄອດທີໜຶ່ງກໍຄອດ CM ເນາະ CM ກໍປະມານນີ້ເນາະ ຄອດ CM ເນາະ. າມເລີຍເດີ ຖ້າຜູ້ໃດເບິ່ງຄລິບຢູ່ເຮັດຕາມເລີຍເນາະ. ອັນນີ້ແມ່ນຄອດ C M ເນາະ ຫຼືວ່າຄອດໂດມິເນີເນາະ. ມັນຈະປະກອບມີໂນດ C ແລ້ວກໍໂນດ D ຊາບ ແລ້ວກໍໂນດ G ເນາະ. ອັນນີ້ແມ່ນຄອດ C M ເນາະ. ຄອດ C M ເນາະ. ແລະຄອດຕໍ່ໄປ ຄອດ E B ໃນຕົວໂນດຂອງຫ້ອງມັນຈະມີໂນດ D ຊາບເນາະ, ໂນດ F ເນາະ ແລ້ວກໍໂນດ A ຊາບເນາະ. ເນາະ ອັນນັ້ນແມ່ນຄອດ E B ເນາະ ຫຼືວ່າ D ຊາບເມເຈີເນາະ. ຄອດທີສາມ ຈະເປັນຄອດ F M ເນາະ ຫຼືວ່າຄອດຟາມີເນີ F M ເນາະ. ຕົວໂນດປະກອບມີເນາະ ຄອດ F M ຕົວໂນດປະກອບມີ F ເນາະ G ຊາບ C ເນາະ C ເນາະ. ບາດນີ້ຄອດທີສີ່ ຈະເປັນຄອດ G M ຫຼືພາສາດົນຕີເຂົາເຈົ້າວ່າຊອນມີເນີເນາະ ເປັນ G M ເນາະ. ໃນຫ້ອງເບສຈະປະກອບມີຕົວໂນດ ທຸກໆຕົວທີ່ປະກອບເປັນຄອດເນາະ G M ມັນຈະມີໂນດ G A ຊາບເນາະ ແລ້ວກະໂນດ D ເນາະ ເປັນຄອດ G M ເນາະ G ເນາະ A ຊາບ D ເນາະ. ເຮົາຈະໄປຫຼິ້ນຢູ່ນີ້ກໍໄດ້ເນາະ ຫຼືເຮົາຈະມາຫຼິ້ນຢູ່ນີ້ກໍໄດ້ ກໍຄືກັນເນາະ. ຕ່າງແຕ່ສຽງສູງສຽງຕ່ຳເນາະ ຕ່າງແຕ່ສຽງສູງສຽງຕ່ຳຊື່ໆ ປະມານນີ້. ເນາະ ຫຼືວ່ານີ້ເນາະ. ອັນນີ້ແມ່ນຄອດ G M ເນາະ ມັນມີປະກອບ ມີໂນດ G ໂນດ A ຊາບ ແລ້ວກະໂນດ D ເນາະ. ຄອດຕໍ່ໄປ ຄອດ G ຊາບເມເຈີເນາະ G ຊາບເມເຈີ ມັນກະຈະປະກອບມີຄອດ ມີຫ້ອງໂນດ G ຊາບເນາະ A ຊາບ ແລ້ວກໍ D ຊາບເນາະ. ບາດນີ້ຄອດທີຫົກ ຄອດ A ຊາບ ຫຼືວ່າຄອດ B B ເນາະ ຫຼືວ່າ B ແຟດເນາະ B ແຟດຈະເປັນ A ຊາບເນາະ. ໃນນັ້ນມັນຈະຕົກຢູ່ໃນຫ້ອງນີ້ເນາະ. ມັນຈະແຕກຕ່າງແຕ່ລະຄອດເນາະ ອັນນີ້ເນາະ ຫ້ອງມັນຈະບໍ່ຄືແຕ່ລະຄອດເນາະ. ມັນຈະມີ A ຊາບ ມັນຈະມີໂນດ D ແລ້ວກະໂນດ F ເນາະ. ບາດນີ້ຄອດທີເຈັດຈະຕົກມາຢູ່ໃນຄອດ C ເມເຈີເນາະ ຫຼືວ່າເປັນຄອດຊົງເນາະ ຄອດ C ເມເຈີເນາະ. ມັນຈະເປັນນີ້ ຕົກມານີ້ເນາະ ກໍຄືນີ້ C ເມເຈີ ມັນຈະມີໂນດ C ໂນດ D ແລ້ວກະໂນດ G ເນາະ. ເນາະ ບາດນີ້ເຮົາຈະລອງມາໄລ່ເປັນຄອດການເດີນຈັງຫວະລຳວົງເບິ່ງເນາະ ວ່າມັນຈະອອກມາເປັນແນວໃດເນາະ. ບາດນີ້ເນາະ ເຮົາຈະມາໄລ່ຕາມຄອດທີ່ເຮົາເວົ້າມາເມື່ອກີ້ເນາະ ຄອດ Cm ຄອດ Cm ເນາະ ຄອດ Eb ຫຼືວ່າຄອດ D sharp D sharp ເນາະ D sharp major ແລ້ວກໍຄອດ Fm ຄອດ Gm ຄອດ G sharp major ຄອດ Bb ຫຼືວ່າຄອດ A sharp major ເນາະ ແລ້ວກໍຄອດ C major ເນາະ. ເຮົາຈະມາໄລ່ກັນເລີຍ ເລີ່ມຈາກ Cm ໄປເນາະ. ເອົາ ເປັນຈັ່ງໃດເພື່ອນໆເນາະ ທີ່ວ່າມາແນະນຳໃນຄອດສຳລັບມື້ນີ້ ກະແມ່ນມື້ນີ້ກະມີສ່ຳນີ້ເນາະ. ເອົາໄວ້ຄລິບໜ້າຈະສອນໃນກຸ່ມຄອດຂອງເລມີເນີເນາະ. ລະຄລິບຕໍ່ໆໄປເນາະ ຈະມາສອນເປັນຄອດເລຊັບມີເນີບໍ ເປັນມີມີເນີ ແລ້ວກໍຄອດຕໍ່ໆໄປເນາະ. ເພາະວ່າຄັນວ່າຈະສະຫຼຸບເປັນຄລິບດຽວມັນຈະຍາວໂພດ. ສະນັ້ນເນາະ ເພື່ອນໆກົດຕິດຕາມເນາະ ກົດ Subscribe ໃຫ້ແດ່ເດີ ເພື່ອເປັນກຳລັງໃຈເນາະ ໃຫ້ຂ້າພະເຈົ້າໄດ້ສ້າງຄລິບຕໍ່ໆໄປເນາະ. ຖ້າວ່າມີຫຍັງຂາດຕົກບົກຜ່ອງເນາະ ກໍຄອມເມັນເລີຍໃນໃຕ້ຄລິບເນາະ. ຍິນດີມາປັບປຸງ ແລ້ວກໍນຳໄປເຜີຍແຜ່ໃຫ້ເພື່ອນໆເນາະ ໄດ້ສຶກສານຳກັນໄປເນາະ ເພື່ອວ່າແລກປ່ຽນບົດຮຽນນຳກັນໄປເນາະ. ຄລິບນີ້ກໍມີສ່ຳນີ້ເນາະ. ບາຍບາຍ ສະບາຍດີ.